ສະບາຍດີເນາະ, ມື້ນີ້ຊິມາສອນວິທີສະໝັກເວັບ CX CX ຫຍັງອັນນີ້ນະ ຄອມພາຣິຊັນ ປະມານນີ້ແຫຼະເນາະ. ວິທີສະໝັກກະຄື ເວລາຄລິກລິ້ງທີ່ວ່າຂ້ອຍສົ່ງໃຫ້ເນາະ, ມັນກະຊິເຂົ້າມາສູ່ໜ້ານີ້ ແລ້ວເຮົາກະມາວ່າສະໝັກສະມາຊິກ, ເຮົາຄລິກເຂົ້າໄປໂຕນີ້ເນາະ ໂຕເບື້ອງຂວາມືນີ້ເນາະ, ສະໝັກສະມາຊິກນີ້ເນາະ. ເບິ່ງ ສະໝັກສະມາຊິກ. ໂຕຢູ່ເບື້ອງຂວາມືນີ້ເນາະ ວ່າຊິໝາຍໃຫ້ມັນໝາຍບໍ່ໄດ້ເວີຍ. ເຮົາຄລິກເຂົ້າໄປສະໝັກສະມາຊິກ ມັນກະຊິຂຶ້ນມາເນາະ ໂຕທີໜຶ່ງເນາະ, ໂຕທີໜຶ່ງນີ້ໃສ່ຊື່ ຊ່ອງທີໜຶ່ງໃສ່ຊື່ ຊ່ອງທີສອງກະໃສ່ຊື່ອີກ ຊື່ແນວໃດກະໄດ້ເນາະ. ໂຕລຸ່ມນີ້ລະຫັດ ຊ່ອງທີສາມເນາະ ລະຫັດ ຊ່ອງທີໜຶ່ງຊື່ ຊ່ອງທີສອງ ຊ່ອງທີສອງກະຊື່ ຊ່ອງທີໜຶ່ງຊື່ ຊ່ອງທີສອງຊື່ ຊ່ອງທີສາມລະຫັດເນາະ, ຊ່ອງທີສີ່ກະລະຫັດອີກ ລະຫັດໃສ່ຄືກັນກັບໂຕຊ່ອງທີສາມເນາະ. ຊ່ອງທີຫ້ານີ້ອີເມວ ຊ່ອງທີຫົກກະອີເມວ. ຫຼັງຈາກໃສ່ຄົບໝົດແລ້ວເນາະ ເຮົາກະມາໃສ່ເລກໂຕນີ້ວ່າ 45857 ນີ້ໃສ່ເຂົ້າໄປໃນນີ້ເນາະ, ໃສ່ເຂົ້າໄປໃນນີ້ ແລ້ວກະມາກົດໃສ່ນີ້ ມາໃສ່ເບິ່ງ 45857 ເນາະ. ເຮົາກະມາໃສ່ໃນນີ້ເນາະ ແລ້ວກະຄລິກລົງຊື່ເຂົ້າໃຊ້ເນາະ. ຫຼັງຈາກລົງຊື່ເຂົ້າໃຊ້ແລ້ວ ລົງຊື່ເຂົ້າໃຊ້ແລ້ວ ມັນກະຊິມາຢູ່ໜ້ານີ້ ມັນກະຊິມາໜ້ານີ້ເນາະ. ມາໜ້ານີ້ກະໃຫ້ໃສ່ຄືເກົ່າ ໃຫ້ໃສ່ເລກມັນນະ 24324 24324 24324 24324 ແລ້ວກະຄລິກລົງຊື່ເຂົ້າໃຊ້. ຫຼັງຈາກຄລິກລົງຊື່ເຂົ້າໃຊ້ແລ້ວເນາະ ເຮົາກະຊິເຂົ້າມາຢູ່ໃນລະບົບເນາະ ເດ້ ຍິນດີຕ້ອນຮັບສູ່ ມັນກະຊິມີຊື່ເຮົາ ແລ້ວກະຊິມີນີ້ ມັນໃຫ້ເງິນເຮົາຟຣີເນາະ 100 ໂດລາເນາະ ລົງທຶນ ລົງທຶນຟຣີໆເລີຍເນາະ 100 ໂດລາ. ອັນນີ້ມັນຈະມີບິດຄອຍ ມີຫຍັງຫຼາຍອັນ ເພເຢຍ ຫຍັງຫຼາຍອັນເນາະ. ເອົາ ນີ້ກະສະໝັກໄວ້ເນາະ ແລ້ວກະຊິປະລິ້ງໄວ້ໃຫ້ຢູ່ດ້ານລ່າງເນາະ ຢູ່ລຸ່ມຄລິບນີ້ແຫຼະເນາະ ໄວ້ສະໝັກເອົາເງິນຟຣີນຳກັນເນາະ 100 ໂດລາ. ເອົາ ຂໍຂອບໃຈ.